ບໍລິສັດລາວຟູດ້າຈຳໜ່າຍລົດຍົນຍີ່ຫໍ້ເສີນຫຼົງ ຈັດງານປີໃໝ່ສາກົນ ຄ.ສ. 2026 ເພື່ອຂອບໃຈລູກຄ້າທີ່ໃຊ້ບໍລິການ ແລະ ໄວ້ວາງໃຈຕະຫຼອດມາ. ວັນທີ 4 ມັງກອນ 2026 ນີ້ ທີ່ບໍລິສັດລາວຟູດ້າຈຳໜ່າຍລົດຍົນຍີ່ຫໍ້ເສີນຫຼົງ ບ້ານພັດທະນາຫົວແຊ ເມືອງບາຈຽງຈະເລີນສຸກ ໄດ້ຈັດງານປີໃໝ່ສາກົນ ຄ.ສ. 2026 ພ້ອມທັງຂອບໃຈລູກຄ້າບັນດາສີ່ແຂວງພາກໃຕ້ ທີ່ນຳໃຊ້ລົດກົນຈັກໜັກ ແລະ ລົດບັນທຸກຫຼາຍປະເພດທາງກະສິກຳ, ລົດຍົນຍີ່ຫໍ້ເສີນຫຼົງຂອງບໍລິສັດລາວຟູດ້າຈຳໜ່າຍລົດຍົນ ແລະ ໃຫ້ບໍລິການຄົບວົງຈອນ, ໂດຍການເຂົ້າຮ່ວມຂອງທ່ານ ມິງ ໂຢທຽນ ປະທານບໍລິສັດລາວຟູດ້າ, ມີບັນດາຜູ້ປະກອບການທຸລະກິດຊາວຈີນພາຍໃນແຂວງ, ບັນດາແຂວງພາກໃຕ້, ລູກຄ້າເຂົ້າຮ່ວມຢ່າງຄຶກຄັກ. ທ່ານ ຄຳພາ ສຸກທະວີໄຊ ຕີ ຜູ້ບໍລິຫານບໍລິສັດລາວຟູດ້າ ປະຈຳແຂວງພາກໃຕ້ ໄດ້ກ່າວໃຫ້ຮູ້ເຖິງຄວາມໝາຍຄວາມສຳຄັນຂອງການຈັດງານຄັ້ງນີ້, ພ້ອມທັງນຳສະເໜີຜະລິດຕະພັນຂອງບໍລິສັດລາວຟູດ້າໃຫ້ບັນດາທ່ານຮັບຮູ້. ໃນນາມຂອງຕົວແທນຂອງບໍລິສັດເສີນຫຼົງແຫ່ງພາກໃຕ້ເດີ ຈັດງານມື້ນີ້ແມ່ນປີໃໝ່ກໍແມ່ນເປັນງານ ເປັນງານກໍຄືຕ້ອນຮັບລູກຄ້າເກົ່າ ລູກຄ້າໃໝ່ ໄດ້ຈັດຂຶ້ນທຸກປີ. ມື້ນີ້ກໍມີຈຸດປະສົງສະເໜີຜະລິດຕະພັນໃໝ່ ຄືເຮົາມີພວງຂອງລົດຫົກລໍ້ ໃຫ້ລູກຄ້າສາມາດໄປແກ່ມັນ ແກ່ກາເຟ ຫຼືວ່າແກ່ເຂົ້າ ແກ່ສິ່ງຂອງຕ່າງໆ ວັດຖຸຕ່າງໆ ສາມາດໄດ້ຫຼາຍຂຶ້ນ. ລົດຫົກລໍ້ສາມາດມີແມ່ລູກໄດ້ ແກ່ພວງໄດ້ ນ້ຳໜັກສາມາດສັ່ງຕາມຕ້ອງການໄດ້. ທາງຮ້ານເຮົາມີໂຮງງານຕັ້ງເອງຢູ່ທີ່ນະຄອນຫຼວງ ເປັນໂຮງງານຜະລິດໂຄງເຫຼັກຂອງລົດໂດຍສະເພາະ. ລູກຄ້າທ່ານໃດສົນໃຈກໍສັ່ງຈອງໄດ້ຕາມເງື່ອນໄຂ ຕາມສະເປັກຂອງລູກຄ້າ. ແລ້ວໂອກາດປີໃໝ່ນີ້ຢາກຝາກຫຍັງເຖິງລູກຄ້າທີ່ ກະຝາກອວຍພອນໃຫ້ທຸກໆທ່ານ ຈົ່ງມີສຸຂະພາບກາຍແຂງແຮງ ສົມຫວັງໃນໜ້າທີ່ການຕັ້ງໃຈ. ອວຍພອນໃຫ້ລາບລື່ນທຸກເສັ້ນທາງຫາເງິນ ແຂງແຮງຕະຫຼອດປີຕະຫຼອດໄປ ລາບລື່ນທຸກປະການ. ໂອກາດດຽວກັນ, ບັນດາລູກຄ້າທີ່ເຂົ້າຮ່ວມງານກໍໄດ້ມີຄຳເຫັນຕໍ່ຜະລິດຕະພັນຂອງບໍລິສັດວ່າ. ເຈົ້າ ອ້າຍມີຄວາມສົນໃຈ ແລ້ວກະມີແນວໝັ້ນໃຈແນວໃດຕໍ່ກັບອັນນ່າ ກົນຈັກກໍຄືລົດຂອງບໍລິສັດເສີນຫຼົງຂອງເຮົາເນາະ? ເຈົ້າ ເພາະວ່າເຫັນຫຼາຍບ້ານຫຼາຍ ເຂົາໃຊ້ຫຼາຍ ວ່າແຕ່ລະບ້ານເນາະ ເຂົານິຍົມເສີນຫຼົງ ເພາະວ່າໃຊ້ດີ ໃຊ້ງ່າຍ ວ່າ ວ່າໄດ້ຜົນດີ ວ່າ ແມ່ນຈັກ ເຄື່ອງ ນຳຕົວຢ່າງຂອງຄຸນນະພາບດີ ບໍ່ວ່າດີບໍ່ດີ ຂ້າພະເຈົ້າກໍຕັດສິນໃຈເຂົ້າມາບໍລິສັດເສີນຫຼົງ. ໂດຍພາຍໃນງານກໍໄດ້ມີການຮ່ວມຫຼິ້ນເກມຊິງໂຊກໃຫ້ກັບລູກຄ້າ ເປັນຕົ້ນແມ່ນລາງວັນລົດຈັກໄຟຟ້າ, ໂທລະພາບ, ຕູ້ເຢັນ ແລະ ຫຼາກຫຼາຍລາຍການ.